ຄຳວ່າຕົນກໍຕາມ ຄຳວ່າທຳກໍຕາມ ນອກເໜືອຈາກບຸນບໍ່ແມ່ນ ບໍ່ມີເລີຍ. ອັດຕາຫິ ອັດຕະໂນ ນາໂຖ ພຸດທະເຈົ້າບອກ ເຫັນບໍ່? ໂກຫິ ນາໂຖ ປະໂຣ ສິຍາ ອັດຕະນາຫິ ສຸທັນເຕນະ ນາຖັງ ລະພະຕິ ທຸນລະພັງ. ຕົນເດີເປັນທີ່ເພິ່ງຂອງຕົນ, ບຸກຄົນອື່ນໃຜເດຊິເປັນທີ່ເພິ່ງຂອງເຮົາໄດ້? ເມື່ອບຸກຄົນຝຶກຕົນດີແລ້ວ ຍ່ອມໄດ້ທີ່ເພິ່ງທີ່ຫາໄດ້ຍາກ. ເອົາມີດໄປແທງຄໍໂຕໝູຢູ່ ເປັນທີ່ເພິ່ງໄດ້ບໍ່ນີ້? ບໍ່ໄດ້ດອກ. ຍ້ອນຫຍັງ? ມັນເປັນບາບ, ບາບບໍ່ເຄີຍເປັນທີ່ເພິ່ງຂອງໃຜ. ເພາະສະນັ້ນ ຄຳວ່າຕົນຈຶ່ງໝາຍເຖິງກຸສົນເທົ່ານັ້ນ. ພະທຳເປັນທີ່ເພິ່ງຂອງເຮົາໄດ້ແທ້ບໍ່? ຄັນເຮົານອນເຊີຍຢູ່ ບໍ່ເອົາຈິດໃສ່ໃຈນຳໃນທຳນັ້ນ ບໍ່ມີທາງທີ່ຈະເປັນທີ່ເພິ່ງຂອງເຮົາໄດ້. ເມື່ອລະລຶກເຖິງທຳ, ນຳທຳມະມາມະນະສິການ, ນັ້ນແຫຼະທຳເປັນທີ່ເພິ່ງ. ແມ່ນຫຍັງລະ? ເມື່ອມະນະສິການທຳ, ລະລຶກເຖິງທຳ, ກຸສົນເກີດຂຶ້ນ, ກຸສົນຈຶ່ງເປັນທີ່ເພິ່ງ. ຈະເວົ້າໂວຫານໃດກໍຕາມແຕ່, ພະພຸດທະເຈົ້າເປັນທີ່ເພິ່ງ, ພະທຳເປັນທີ່ເພິ່ງ, ພະສົງເປັນທີ່ເພິ່ງກໍຕາມ, ກຸສົນທີ່ເກີດຂຶ້ນເພາະການລະລຶກເຖິງເພິ່ນນັ້ນແຫຼະ ຈະເປັນທີ່ເພິ່ງຂອງພວກເຮົາ. ເພິ່ນເລີຍບອກວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ. ເພາະບຸນເທົ່ານັ້ນເປັນທີ່ເພິ່ງຂອງສັດທັງຫຼາຍໃນໂລກໜ້າ. ມື້ນີ້ມາເຫັນບັນຍາກາດຍາດໂຍມມາກໜ້າຫຼາຍຕາມາຮ່ວມກັນຈະເລີນກຸສົນ ກໍເພາະເຫດວ່າຢາກມີທີ່ເພິ່ງ, ບໍ່ວ່າຈະເປັນທີ່ເພິ່ງໃນໂລກນີ້ກໍຕາມ, ທີ່ເພິ່ງໃນໂລກໜ້າກໍຕາມ, ຫຼືວ່າທີ່ເພິ່ງຢ່າງຍິ່ງຄືການບັນລຸເຖິງມັກຜົນນິບພານກໍຕາມ, ເຮົາຈຶ່ງຕ້ອງມາຈະເລີນກຸສົນກັນແບບນີ້. ພະພຸດທະເຈົ້າສະແດງອົງປະກອບຂອງຄົນຜູ້ມີສັດທາເອົາໄວ້ແມ່ນບໍ່? ທັດສະນະກາໂມ ສີລະວະຕັງ ສັດທຳມັງ ໂສຕຸມິດສະຕິ ວິເນຍະມັດເສລະມະລັງ ສະເວ ສັດໂທຕິ ວຸດຈະຕິ. ບຸກຄົນປາດຖະໜາເພື່ອຈະເຫັນທ່ານຜູ້ມີສິນ, ຍິນດີພໍໃຈໃນການຟັງພະສັດທຳ, ເປັນຜູ້ຖອນຄວາມຂີ້ຖີ່ອອກຈາກຈິດໃຈແລ້ວ, ເຮົາເອີ້ນບຸກຄົນນີ້ວ່າເປັນຜູ້ມີສັດທາ. ພະພຸດທະເຈົ້າບອກວ່າ ແບບນີ້ເດີ ຈັ່ງມີສັດທາເດີ ຈັ່ງຊື່ວ່າມີສັດທາ. ຄັນບໍ່ຢາກເຫັນທ່ານຜູ້ມີສິນເລີຍ, ບໍ່ສົນໃຈໃນການຟັງທຳເລີຍ, ມີຜູ້ກ່າວທຳຢູ່ກໍບໍ່ເອົາຈິດໃສ່ໃຈນຳເລີຍ, ເວົ້າມື້ລະ 100 ຄັ້ງວ່າຂ້ອຍມີສັດທາ, ພະພຸດທະເຈົ້າກໍບອກວ່າບໍ່ແມ່ນຄົນມີສັດທາ. ບໍ່ຕ້ອງເວົ້າຫຍັງເລີຍເນາະ, ປ່ອຍໃຫ້ການກະທຳມັນບອກ. ຢາກເຫັນແຕ່ຜູ້ມີສິນ, ຍາມໃດກໍຖ່າຍຮູບຢູ່ວັດພຸ້ນແມ່ນບໍ່? ແມ່ອອກ ໂຕເລັກ ນີ້ຢາກເຫັນຜູ້ມີສິນ, ປາດຖະໜາຈະຟັງທຳ ແລ້ວກະຖອນຄວາມຂີ້ຖີ່ໃຫ້ໄດ້. ນີ້ເອີ້ນວ່າອົງປະກອບຂອງຜູ້ມີສັດທາ. ມື້ນີ້ເຮົາມາສະແດງອອກເຖິງອົງປະກອບຂອງຄວາມເປັນຜູ້ມີສັດທາແລ້ວ, ອາດຕະມາກໍນັ່ງຟັງຄູບາອາຈານເພິ່ນເທດນີ້. ໂອ້ ຍາດໂຍມນີ້ທົນ, ອົງໜຶ່ງ ອົງສອງ ອົງສາມ, ອາຈານເພິ່ນຊົງຖາມວ່າ ເອົາຕໍ່ບໍ່? ຕໍ່. ປານຄົນທີ່ໄປເຕັ້ນລຳວົງຢູ່ປາງບຸນຫັ້ນນະ, ຕໍ່ໄດ້ເລື້ອຍໆ. ເອົາແບບນີ້ເນາະ, ຟັງທຳເນາະ, ມັນຈຶ່ງເປັນຕາບັນລຸທຳກັນໄດ້. ສະນັ້ນມື້ນີ້ກໍຈະຫຍິບຍົກພະສູດຈັກສູດໜຶ່ງຂຶ້ນມາເວົ້າມາກ່າວສູ່ກັນຟັງ ຕາມເວລາທີ່ຈະພໍມີ. ທຳມະຄຳສອນຂອງພະສຳມາສຳພຸດທະເຈົ້າຕັດໄວ້ໃນພະໄຕປິດົກ ມີຫຼວງຫຼາຍພາຍມາກ, ແຕ່ສະຫຼຸບລົງກະບໍ່ໄດ້ຫຼວງຫຼາຍອີ່ຫຍັງ. ໃຊ້ໂວຫານຫຼວງຫຼາຍພາຍມາກ, ແຕ່ກໍມາສະຫຼຸບລົງແບບທີ່ອາຈານເພິ່ນເທດມານີ້ແຫຼະ. ອະລິຍະສັດສີ່ ຂັນຫ້າ ອາຍະຕະນະ 12 ທາດ 18 ໝົດເທົ່ານີ້ລະ. ແລ້ວກໍເອົາສົມມຸດບັນຍັດມາເວົ້າສູ່ກັນ, ທ້າວ ກ ນາງ ຂ, ອັນນີ້ເອີ້ນວ່າອັນນີ້, ອັນນັ້ນເອີ້ນວ່າອັນນັ້ນ. ເທົ່ານີ້ຄຳສອນຂອງພະສຳມາສຳພຸດທະເຈົ້າ. ໂວຫານນີ້ໃຊ້ຫຼາຍເລີຍ. ໄປຕັດກັບຜູ້ນີ້ກໍຕັດແບບນີ້, ໄປຕັດກັບຜູ້ອື່ນຕັດແບບອື່ນໄປ. ແຕ່ຈົບລົງມາທີ່ອະລິຍະສັດສີ່ ຂັນຫ້າ ອາຍະຕະນະຫົກ ທາດ 18 ຫຼືຈະບອກວ່າອາຍະຕະນະ 12 ກໍໄດ້. ມື້ນີ້ກໍຈະນຳເລື່ອງລາວເກົ່າໆນີ້ແຫຼະມາເວົ້າສູ່ກັນຟັງ. ເວົ້າເລື່ອງຂອງປະຕິດຈະສະໝຸບບາດ. ຢູ່ໃນສັງຍຸດຕະນິກາຍ ນິທານະວັກ ພະຜູ້ມີພະພາກເຈົ້າໄດ້ຕັດພະສູດສູດໜຶ່ງໄວ້ ວິພັງຄະສູດ ບອກວ່າ ພິກຂຸທັງຫຼາຍ, ເຮົາຈະຕັດ ຈະສະແດງປະຕິດຈະສະໝຸບບາດໃຫ້ກັບພວກທ່ານທັງຫຼາຍຟັງ. ພວກທ່ານທັງຫຼາຍຈົ່ງຕັ້ງໃຈໃຫ້ດີ, ເຮົາຈະກ່າວ. ພຸດທະເຈົ້າຕັດແບບນີ້, ພິກຂຸທັງຫຼາຍກໍຮັບຄຳຂອງພະສຳມາສຳພຸດທະເຈົ້າ. ປະຕິດຈະສະໝຸບບາດເປັນຈັ່ງໃດ ພິກຂຸທັງຫຼາຍ? ເພາະອະວິດຊາເປັນປັດໄຈຈຶ່ງມີສັງຂານ, ເພາະສັງຂານເປັນປັດໄຈຈຶ່ງມີວິນຍານ, ເພາະວິນຍານເປັນປັດໄຈຈຶ່ງມີນາມຮູບ, ເພາະນາມຮູບເປັນປັດໄຈຈຶ່ງມີສະລາຍະຕະນະ, ເພາະສະລາຍະຕະນະເປັນປັດໄຈຈຶ່ງມີຜັດສະ, ເພາະຜັດສະເປັນປັດໄຈຈຶ່ງມີເວທະນາ, ເພາະເວທະນາເປັນປັດໄຈຈຶ່ງມີຕັນຫາ, ເພາະຕັນຫາເປັນປັດໄຈຈຶ່ງມີອຸປາທານ, ເພາະອຸປາທານເປັນປັດໄຈຈຶ່ງມີພົບ, ເພາະພົບເປັນປັດໄຈຈຶ່ງມີຊາດ, ເພາະຊາດເປັນປັດໄຈຈຶ່ງມີຊະລາ ມະລະນະ ໂສກະ ປະລິເທວະ ທຸກຂະ ໂທມະນັດ ອຸປາຍາດ. ກອງທຸກທັງມວນຍ່ອມເກີດຂຶ້ນແບບນີ້. ແລ້ວພະສຳມາສຳພຸດທະເຈົ້າກໍຕັດໄປຕາມລຳດັບ, ຊະລາມະລະນະເປັນຈັ່ງໃດ, ຊາດເປັນຈັ່ງໃດ, ພົບເປັນຈັ່ງໃດ. ອາດຕະມາຈະບໍ່ຂໍເວົ້າໃນສ່ວນນີ້ ເນື່ອງຈາກພວກເຮົາເຂົ້າໃຈກັນມາເບິດແລ້ວ. ຈະຂໍອະທິບາຍໄປແຕ່ລະຢ່າງ. ອົງປະກອບຂອງປະຕິດຈະສະມຸບບາດ 12 ປະການ. ເວົ້າໄປເທື່ອລະຂໍ້ ເພາະວ່າເວລາມີໜ້ອຍ. ອະວິດຊາຄືອີ່ຫຍັງລະ? ຄວາມບໍ່ຮູ້. ເຮົາມັກເວົ້າກັນແມ່ນບໍ່? ອະວິດຊາຄືຄວາມບໍ່ຮູ້. ຄຳວ່າຄວາມບໍ່ຮູ້ນີ້ຄືຫຍັງ? ເປັນຊື່ຂອງໂມຫະ, ຄວາມລຸ່ມຫຼົງນັ້ນເອງ. ຄຳວ່າຄວາມລຸ່ມຫຼົງກໍຄືບໍ່ຮູ້ໃນທຸກ, ເຫດເກີດທຸກ, ເຫດດັບທຸກ ແລະ ທາງໄປສູ່ຄວາມດັບທຸກ. ອັນນີ້ມາໃນພະສູດ ພະພຸດທະເຈົ້າຕັດແບບນີ້. ບໍ່ໄດ້ໝາຍເຖິງຄວາມບໍ່ຮູ້ທຸກສິ່ງທຸກຢ່າງ. ແມ້ແຕ່ພະອະລະຫັນເອງ ຊື່ວ່າຜູ້ຮູ້ແຈ້ງແລ້ວແມ່ນບໍ່? ພະອະລະຫັນ, ພະອະລະຫັນບາງອົງກໍຍັງບໍ່ຮູ້ໄດ້ວ່າ ຕົ້ນໄມ້ຊະນິດນີ້ຊື່ວ່າແນວໃດ? ຄົນຜູ້ນັ້ນຊື່ວ່າຈັ່ງໃດ? ອາຫານປະເພດນີ້ມີຊື່ວ່າແນວໃດ? ຮູ້ບໍ່ໄດ້ ພະອະລະຫັນບາງອົງ. ໂດຍສະເພາະພະອະລະຫັນແບບສຸຂະວິປັດສົກ ຫຼືວ່າສຸຂະວິປັດສະກະນີ້ນະ ບໍ່ໄດ້ອະພິນຍາ, ບໍ່ສາມາດຮູ້ຢ່າງອື່ນໄດ້. ແຕ່ວ່າຮູ້ອະລິຍະສັດສີ່ຕາມຄວາມເປັນຈິງ, ຮູ້ທຸກ, ຮູ້ເຫດເກີດທຸກ, ເຫດດັບທຸກ ແລະ ທາງໄປສູ່ຄວາມດັບທຸກ. ເພາະສະນັ້ນ ພະອະລະຫັນກໍຍັງມີໂອກາດບໍ່ຮູ້ຢ່າງອື່ນ. ເຮົາຈຶ່ງຕ້ອງຈຳກັດຄວາມໝາຍຂອງຄຳວ່າອະວິດຊາແຄ່ບໍ່ຮູ້ອະລິຍະສັດສີ່ຕາມຄວາມເປັນຈິງ. ນີ້ເອີ້ນວ່າອະວິດຊາ. ເພາະອະວິດຊາເປັນປັດໄຈຈຶ່ງມີສັງຂານ. ສັງຂານໝາຍເຖິງຫຍັງ? ຖ້າມາໃນພະສູດ ພະພຸດທະເຈົ້າຈະຕັດວ່າ ສັງຂານສາມຢ່າງນີ້ແຫຼະ ຄື ກາຍະສັງຂານ, ວະຈີສັງຂານ ແລະ ຈິດຕະສັງຂານ. ການປຸງແຕ່ງກາຍ, ວາຈາ ແລະ ໃຈ ເອີ້ນວ່າສັງຂານ. ຄຳວ່າສັງຂານ ເຮົາເຂົ້າໃຈແຄ່ວ່າເນຍ ການປຸງແຕ່ງນີ້ແຫຼະ. ເມື່ອມີອະວິດຊາຈຶ່ງມີສັງຂານ. ສັງຂານໝາຍເຖິງຫຍັງລະ? ແທ້ທີ່ຈິງຂອງມັນ ພະພຸດທະເຈົ້າຍັງມີສັງຂານບໍ່? ຍັງມີບໍ່? ພະພຸດທະເຈົ້າຍັງປຸງແຕ່ງຄຳເວົ້າບໍ່? ທີ່ຈະເທດໃຫ້ຜູ້ອື່ນຟັງ ມີບໍ່? ຕ້ອງປຸງແຕ່ງກາຍ, ຕ້ອງນັ່ງ, ຕ້ອງຢືນ, ຕ້ອງຍ່າງບໍ່? ພະອົງກໍຕ້ອງມີການປຸງແຕ່ງ ຕ້ອງຄິດບໍ່? ສັດທາເກີດຂຶ້ນບໍ່? ສະຕິປັນຍາເກີດຂຶ້ນບໍ່? ກໍເປັນຊື່ຂອງສັງຂານທັງນັ້ນເລີຍ. ສະແດງວ່າສັງຂານຕ້ອງມີຂີດຈຳກັດຂອງສັງຂານ. ບໍ່ໄດ້ແມ່ນສັງຂານທັງໝົດໃນປະຕິດຈະສະມຸບບາດ. ສັງຂານໝາຍເຖິງບຸນແລະບາບ. ການປຸງແຕ່ງກາຍກໍຕາມ, ວາຈາກໍຕາມ, ໃຈກໍຕາມ ທີ່ເປັນອະກຸສົນ. ອະກຸສົນທີ່ເກີດຂຶ້ນທາງກາຍ, ທາງວາຈາ, ທາງໃຈ ນັ້ນເອີ້ນວ່າສັງຂານຝ່າຍອະກຸສົນ. ສ່ວນການປຸງແຕ່ງກາຍໃຫ້ເຮັດຄວາມດີ, ປຸງແຕ່ງວາຈາໃຫ້ເຮັດຄວາມດີ, ປຸງແຕ່ງໃຈໃຫ້ຄິດດີ ເອີ້ນວ່າສັງຂານຝ່າຍດີ. ສະຫຼຸບງ່າຍໆ ຄືສັງຂານໝາຍເຖິງບຸນແລະບາບ. ຈື່ເດີ ສັງຂານກໍຄືບຸນແລະບາບນັ້ນແຫຼະ. ພະພຸດທະເຈົ້ານີ້ບໍ່ມີບຸນບໍ່ມີບາບແລ້ວ, ແຕ່ພະອົງກໍຍັງຍ່າງໄດ້ໄປເປັນ, ຍັງຄິດ, ຍັງນຶກ, ຍັງມີສັງຂານ. ແຕ່ສັງຂານແບບນັ້ນບໍ່ແມ່ນສັງຂານໃນປະຕິດຈະສະມຸບບາດ. ຕ້ອງເຂົ້າໃຈແບບນີ້ກ່ອນ. ສັງຂານນີ້ມີໃຊ້ຢູ່ຫຼາຍເດ້ໃນພະໄຕປິດົກນະ. ແຕ່ວ່າໃນທີ່ນີ້ມຸ່ງໝາຍເອົາບຸນແລະບາບທັງນັ້ນ. ເມື່ອມີອະວິດຊາຄືຄວາມບໍ່ຮູ້ ຈຶ່ງມີການເຮັດທັງບຸນ, ມີການເຮັດທັງບາບ. ແມ່ນບໍ່? ຜູ້ຮູ້ແລ້ວຈະເຮັດບຸນບໍ່? ເຮັດບາບບໍ່? ຜູ້ຮູ້ແລ້ວ ເຖິງເຮັດກໍບໍ່ເປັນບຸນແລ້ວ. ແມ່ນບໍ່? ກາບໄຫວ້ພະສົງອົງຄະເຈົ້າອົງອື່ນໄດ້ບໍ່? ພະອະລະຫັນນີ້ນະ ບໍ່ກາບຫວາ? ກາບ ແມ່ນບໍ່? ກາບໄຫວ້ພະພຸດທະເຈົ້າບໍ່? ຖ້າພວກເຮົາກາບໄຫວ້ພະພຸດທະເຈົ້າເປັນຫຍັງ? ເປັນບຸນ. ພະອະລະຫັນກາບພະພຸດທະເຈົ້າເດ? ບໍ່ເປັນບຸນແລ້ວ. ເລີຍເອີ້ນວ່າອັບພະຍາກະຕະ, ບໍ່ແມ່ນທັງບຸນ, ບໍ່ແມ່ນທັງບາບ. ສັງຂານໃນທີ່ນີ້, ໃນປະຕິດຈະສະມຸບບາດນີ້ ຈຶ່ງໝາຍເອົາແຄ່ບຸນແລະບາບເທົ່ານັ້ນ.